ຜູ້ຊາຍທີ່ເຮັດຜິດທຸກຄັ້ງຈະກັບມາຫາເຮົາ, ຈະກັບມາຂໍໂທດເຮົາ. ເຖິງວ່າຊິໄປນອກໃຈເຮົາ 100 ເທື່ອ, ແຕ່ກໍຍັງເຫັນຜູ້ຍິງຄົນອື່ນດີບໍ່ທໍ່ເຮົາ, ຍັງກັບມາເວົ້າດີ. ມີຜູ້ຍິງຫຼາຍຄົນມັກຈະໄປອວດໝູ່ວ່າ ເນ ແຟນກູນີ້ເດ້ເນາະ, ມັນໄປຫາອີນັ້ນເດ້, ອີນັ້ນມັນບໍ່ດີທໍ່ກູດອກ. ຈັ່ງໃດມັນກໍໄປບໍ່ລອດ, ຈັ່ງໃດມັນກໍກັບມາຫາກູຄືເກົ່າ. ເນ ມື້ວານນີ້ມັນຫາຍໄປໝົດຄືນ, ມື້ນີ້ເດ້ບໍ່ເຫັນຊິໄປຮອດໃສ, ກັບມານອນລະເດ້ ຢູ່ຫ້ອງຫັ້ນ, ເຊິ່ງມັນບໍ່ເປັນສິ່ງທີ່ຄວນພູມໃຈ. ຜູ້ຊາຍຄົນໃດທີ່ນອກໃຈເຮົາ, ທຳລາຍຄວາມຮູ້ສຶກເຮົາ, ແລ້ວກັບມາໃຫ້ເຮົາໃຫ້ອະໄພແລ້ວໃຫ້ອະໄພອີກ, ເຂົາບໍ່ໄດ້ເຫັນວ່າເຮົາເປັນຜູ້ຍິງທີ່ມີຄຸນຄ່າ, ແຕ່ເຂົາກັບເຫັນເຮົາເປັນຜູ້ຍິງທີ່ຈ້າ, ຜູ້ຍິງທີ່ບໍ່ສະຫຼາດ, ບໍ່ມີປັນຍາ. ເຖິງວ່າເຂົາຈະເຮັດຜິດຈັກກີ່ຄັ້ງ, ແຕ່ເຮົາກໍຍັງສາມາດໃຫ້ອະໄພເຂົາໄດ້. ເຂົາກໍເລີຍເຫັນເຮົາເປັນຜູ້ຍິງທີ່ໄປຈາກຊີວິດເຂົາບໍ່ໄດ້. ລອງເບິ່ງແມ ຜູ້ຊາຍນະ, ຜູ້ຍິງລອງເຮັດຜິດຈັກຄັ້ງໜຶ່ງ, ແລ້ວມັນຮູ້ດີວ່າເຮົານີ້ນະນອກໃຈມັນນີ້ນະ, ເຂົາບໍ່ເຄີຍໃຫ້ອະໄພເຮົາແມ້ແຕ່ຄັ້ງໜຶ່ງ. ເຂົາຈະຈາກເຮົາໂດຍທີ່ເຂົາກໍຍັງຮັກເຮົາ, ແຕ່ເຂົາກໍຍັງຕັດສິນໃຈໄປຈາກໂຕເຮົາໃຫ້ໄດ້. ເຂົາຈະບໍ່ມີວັນໃຫ້ອະໄພເຮົາເດັດຂາດ. ຜູ້ຊາຍທີ່ມັນໄປເຮັດຊົ່ວແລ້ວເຮົາໃຫ້ອະໄພ, ມັນບໍ່ຄວນທີ່ຈະໃຫ້ອະໄພ. ມັນບໍ່ແມ່ນແນວທີ່ເຮົາຈະທ່ຽວເອົາຜູ້ຊາຍແບບນີ້ນະໄປອວດໝູ່ເຮົາວ່າ ເນ ແຟນກູນີ້ເດ້, ຄົບກັນມາໄດ້ 4-5 ປີລະເດ້, ເຫັນມັນໄປລົມອີອື່ນ, ບໍ່ເຫັນຊິໄປຮອດໃສ, ສຸດທ້າຍກໍກັບມາຫາກູ. ແລ້ວເຂົ້າຂ້າງວ່າຕົວເອງດີເປີເຟັກ, ເຂົ້າໃຈວ່າຕົວເອງຫັ້ນນະມີຄວາມສາມາດ. ແຕ່ຄວາມເປັນຈິງ, ໂຕເຮົາເອງນີ້ແຫຼະທີ່ບໍ່ກ້າຕັດສິນໃຈ, ປ່ອຍໃຫ້ເຂົາຫຼອກແລ້ວຫຼອກອີກ. ຖ້າເຮົາເປັນຜູ້ຍິງແບບນີ້ນະ, ເຮົາຫາທັງຊີວິດເຮົາຈະບໍ່ເຈີຮັກແທ້. ເຮົາຈະເຈີແຕ່ຄົນທີ່ເຂົາມາຫຼອກລວງເຮົາ, ເພາະວ່າເຮົາບໍ່ມີວິໄນໃນເລື່ອງຂອງຄວາມຮັກເຮົາ.